ສະບັດແຕ່ລະມື້ ລົມໜາວໂວຍວອຍ ຫາງມັນຫັກໃຫ້ນ້ອງດາວ. ມັນກໍແຊບຢູ່ແຫຼະ. ສະບາຍດີພີ່ນ້ອງ ສະບາຍດີທຸກທ່ານເດີ. ກຳລັງເຮັດກິນພີ່ນ້ອງເອີຍ ຍ່າງປາ ປີ້ງປາ ແຕ່ວ່າຊຸມລຸງບອຍກະມາກະກິນແຕ່ປາຄໍ່ ເຫຼືອປາອັນ ປານິນ ຍ່າງປານິນ ຍ່າງປານິນທັນລະສຸກ ຊຸມລາວເມືອແລ້ວ. ພໍດີຊິລົງຕະຫຼາດ ຊິພາກັນລົງຕະຫຼາດ ບ້ານສາວຈະມີ ມີຕະຫຼາດມື້ນີ້ ລົງຕະຫຼາດແລ້ວກໍຊິເມືອເລີຍ ເພາະວ່າມັນຄ່ຳແລ້ວ ປະມານ 4 ໂມງ 5 ໂມງແລ້ວເດ້. ກໍມາຍ່າງເຄິ່ງໜຶ່ງ ຢ່າຫາໃຫ້ນ້ອງດາວ ແລ້ວກໍສາວຈະມີຊິມາຍ່າງ ເຂົາຈະເມືອໃຫ້ແມ່ແກ້ວບັດນີ້ ຊິປັນກັນໄດ໋ນີ້ ປາໂຕໜຶ່ງນີ້ 3 ບາດ. ຊິຫັກຫົວມັນໄວ້ຈັກໜ້ອຍ ໄວ້ໃຫ້ນ້ອງເຮັດໄທກິນ ກິນແລງນະຮະ ທຳອາຫານກິນແລງ. ພໍດີມື້ນີ້ລຸງບອຍມາ ມາກິນເຂົ້າທ່ຽງນຳພີ່ນ້ອງເອີຍ ລຸງບອຍມາກິນເຂົ້າທ່ຽງດ້ວຍວັນນີ້ ຊຸມແຊວແມ່ພົງເລັກນ້ອຍ. ສະບາຍດີປີໃໝ່ຍ້ອນຫຼັງເດ້ ເພາະວ່າຕອນປີໃໝ່ເພິ່ນບໍ່ໄດ້ມາ ບໍ່ໄດ້ມາກິນນຳນ້ອງ ກໍເລີຍພາກັນມາກິນ ແຕ່ວ່າເມືອແລ້ວ ບໍ່ໄດ້ກິນຊ້ຳປານິນນະ ຍ່າງປານິນໄວ້. ບັນຍາກາດກະທາງລາວເຮົານະພີ່ນ້ອງເອີຍ ລົມໜາວ ແຕ່ບໍ່ຮູ້ວ່າພີ່ນ້ອງທາງໄທຊິເປັນຈັ່ງໃດເນາະ ອາກາດຝັ່ງໄທ ຄອມເມັນແດ່ເດີຈ້າພີ່ນ້ອງ ອາກາດເປັນຈັ່ງໃດມື້ນີ້? ສຳລັບຢູ່ລາວເຮົານີ້ ໂອ້ຍ ເທິງລົມເທິງເຢັນ ໜາວ ໄອນະ ສອງຄືນແລ້ວ ສາວຈະມີນະເປັນໄອ. ມື້ນີ້ບໍ່ໄດ້ເມືອກົ້ນທົ່ວດິນ ບໍ່ໄດ້ເມືອອັນເສຍຫຍ້າທົ່ວດິນຊ້ຳ. ມື້ອື່ນຈັ່ງຊິເມືອພີ່ນ້ອງເອີຍ ພໍດີພັກຜ່ອນອີໂຕເລີຍ ເມື່ອຍແຮງ ມື້ວານນີ້ມາຈົນວ່າຄານເອົາ ຫາກະເສຍມື້ດຽວ ຫາຈົນໄດ້ຄານ ເຈັບແອວລຸກບໍ່ໄດ້. ເອົ້າ ມັນຄືເປັນແບບນີ້ວະ ຫອມເຮົາ ຫອມອັນ ໂອ້ ມີຮອດແນວອັນ ແນວແລ່ນບ້າເດັກໆ ກໍອັນ ຜັກຫຍ້າເຮົາຢູ່ນາກະຍັງບໍ່ໄດ້ບົງ ມື້ວານນີ້ບົງຄ່ຳໆ ເຮົາບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງຊ້ຳ ບົງຜັກຄະນ້າໄດ້ນານໜຶ່ງ ຢາກມາບົງຢູ່ໃດ໋ ມາຫາລິຕີອັນກາທັບ ຄອງກໍຍັງນານໜຶ່ງພີ່ນ້ອງເອີຍ. ເມື່ອອັນ ເຮົາຕ້ອງໄດ້ເອົາອັນນີ້ມັນອອກແບບນີ້ນະ ນາຄືກັນ ນັ່ງຖ້າປາສຸກກ່ອນ ນັ່ງຖ້າປາສຸກກ່ອນ. ນີ້ຜັກຫອມ ສາວຈະມີປູກໄວ້ໜ້າບ້ານ ນີ້ ຜັກຫອມ ຜັກຫອມ ກິນໄດ້ ແລ້ວກໍເປັນດອກໄມ້ປະດັບປະດາໄດ້ ທີ່ມີຄວາມໝາຍພ້ອມນະ. ວ່າຕ້ອງປູກໄວ້ຫຼາຍໆ ບາດນີ້ ເຮົາປູກຜັກຫອມກໍຈະໄດ້ມີຄົນຮັກຄົນຫອມ. ແມ່ນໆ ປູກໄວ້ຫຼາຍໆກ່ອນ ຫາກະຖາງມາໃຫຍ່ໆເນາະພີ່ນ້ອງ ແລ້ວກໍມາປູກຄັກຢູ່ໃດ໋ ເທິງໄດ້ໃສ່ຕົ້ມ ໃສ່ແກງ ໃສ່ລາບ ໃສ່ກ້ອຍ ແລ້ວກໍມີອັນ ຄວາມໝາຍພ້ອມໄດ໋ ທຳຄວາມສະອາດມັນກໍເດີເລັກນ້ອຍ. ມື້ອື່ນເຮົາກໍຈະອອກນາຄືເກົ່າແຫຼະພີ່ນ້ອງເອີຍ ລຸຍຕໍ່ທີ່ເສຍຫຍ້າບັກຖົ່ວດິນ. ມື້ນີ້ຍັງບໍ່ໄດ້ອອກເມືອຊ້ຳ ພໍດີໄປວັດແດ່ມື້ນີ້ ໄປວັດແດ່ ໄປທຳບຸນແດ່. ແຕ່ວ່າລືມຖ່າຍຄລິບໃຫ້ພີ່ນ້ອງເບິ່ງ ເອົາໄປຖ່າຍ ບໍ່ຖ່າຍ. ຕອນນີ້ກໍຢູ່ໜ້າບ້ານ ສຽງລົດກໍຊິວືນວານວືນວານປະມານນີ້ແຫຼະພີ່ນ້ອງເອີຍ ຢູ່ໜ້າບ້ານເຮົານະ ເພາະວ່າມັນເປັນໜ້າຕິດຖະໜົນໃຫຍ່. ຊິເກັບຫອມອອກໃຫ້ມັນງາມ ແຕ່ວ່າເຮົາຕ້ອງໄດ້ລີກຂີ້ຕາມັນຕະຫຼອດເນາະ. ເບິ່ງເດີ ມະແລງຊິເຫົ່າອີກ ມະແລງກິນເບຍ ກິນເບຍໄປສອງສາມຈອກ. ຢາກເມນູລາບເດ້ເນາະ ລາບກ້ອຍຊອຍແຊບ ພີ່ນ້ອງເອີຍ. ເຫັນຫອມ ຫອມເສີມກໍງາມອີ່ຫຼີ. ຊ່າງມັນມາປູກໃສ່ອັນນີ້ເນາະພີ່ນ້ອງ ເຮົາປູກໃສ່ຮາງໃສ່ອີ່ຫຍັງກໍງາມ ຈົນບໍ່ມີຮອດອັນ ປູກໄວ້ໃນນາຫອມມັນປ້ອມກໍຍັງບໍ່ໄດ້ກິນຢູ່ ຍັງທັນມີເວລາກິນຫອມເລີຍ ປູກໄວ້ ເກັບຜັກຄະນ້າເຂົ້າມາກໍຜັດກິນ ໃຫ້ນ້ອງດາວແດ່ ປັນກັນ ອື່ນນີ້ຊິເກັບມາໃໝ່. ຫອມເດ້ ເປັນຕາແຊບຕານົວ ກ້ອຍກຸ້ງເດ້ ກ້ອຍກຸ້ງເຕັ້ນເດ້ ຈັກບາດ ກ້ອຍກຸ້ງເຕັ້ນ ກ້ອຍກຸ້ງເຕັ້ນ. ງານຈານກໍບໍ່ມີ ເບິດເລີຍພີ່ນ້ອງເອີຍ ໝູຍັງໄປຢູ່ເດ້ ສົງໄສເຮົາມີວຽກແລ້ວເຮົາບໍ່ໄດ້ອອກ ຄັນມີວຽກແລ້ວບໍ່ໄດ້ງານ ຕ້ອງເຮັດວຽກໃຫ້ມັນແລ້ວກ່ອນພີ່ນ້ອງເອີຍ ເຮົາຕ້ອງເລັ່ງພື້ນດິນເຮົາມັນແລ້ວຊະກ່ອນ ເຮົາຈັ່ງຊິມີງານອອກນຳໝູ່. ເພາະວ່າມັນຈະວາງໂປຣແກຣມ ຕາລາງງານເຮົາໄວ້ຕະຫຼອດ ຄັນຄືເຮົາບໍ່ວ່າງນີ້ກໍບໍ່ໄດ້ໄປເດ້ງານ ນີ້ ທຳຕົວໃຫ້ວ່າງ ເຮັດງານໃຫ້ມັນແລ້ວ ນີ້ງາມລະບາດນີ້ ນີ້ ງາມແລ້ວ ງາມແລ້ວ ຕ້ອງເອົາໃບຕີນທີ່ລາວນີ້ອອກ. ເຮັດຕົ້ມເຂົ້າປຽກເຂົ້າເປີະກິນເນາະ ຫາຊື້ເຂົ້າປຽກມາຕົ້ມກິນກໍແມ່ນ ດຽວຕົ້ມເຂົ້າປຽກ ດຽວ ດຽວ ດຽວ. ເປັນອະໄລລູກ ສຸກຫຼືຍັງ? ຫຼືຍັງ? ຍ່າງໃຫ້ມັນສຸກໆ ດອກໄມ້ເຮົາກໍກຳລັງງາມເດ້ພີ່ນ້ອງ. ມາເບິ່ງຕົວນີ້ດູ ຕົວນີ້ນະ ຕົວນີ້ດິນມາແຕ່ປາກຊ່ອງ ດິນມາແຕ່ປາກຊ່ອງ ມັນມີກົກອັນນີ້ນະ ຝົນມານຳຕົກ ກົກຫຍັງເນາະ ໂອ້ ສຽງບ່າວ ຕົ້ນຫຍັງວະ ເຈົ້າວ່າບໍ່ວ່າດອກອັນນັ້ນ ຮະ ແມ່ນບໍ່? ດອກທານຕາວັນນະ ບໍ່ແມ່ນຕິບໍ ມັນເປັນກົກແບບໃດ ບໍ່ແມ່ນເນາະ ດອກຕາວັນນ້ອຍນະ ກົກຕາວັນນ້ອຍ ສຽງແປ ສຽງແປ ອັນນີ້ 32 ຢ່າງຢູ່ໃນໝ່ອງດຽວນີ້ເດີ. ເກັບອອກກ່ອນເດີພີ່ນ້ອງເອີຍ ຈັກແມ່ນຂີ້ສັງຂີ້ຢາ ມີເບິດສູ່ແນວ. ມີເບິດສູ່ຜັກຢູ່ໃນນີ້ນະ. ບັກໄທກ້າໄດ້ມານັ່ງອັນນີ້ນະ ໜອງໄທກ້າ ມາເຮັດຢູ່ນີ້ໝຸ່ນອຸ້ຍປຸ້ຍເລີຍ. ຢູ່ເຮືອນ ພໍດີພັກຜ່ອນໄປໃນໂຕເລີຍມື້ນີ້ ພໍດີມື້ອື່ນມີເຫື່ອມີແຮງເສຍຕໍ່ອີກ ເຈັບກະເຈັບ ແຕ່ເທື່ອຫາກະເສຍຫຍ້າມື້ດຽວ ເພາະວ່າໄອອີກ ບໍ່ໄດ້ນອນ ບໍ່ໄດ້ຢູ່ ເຈັບກະໂຕນະກະນັ້ນ ຈົນໄດ້ຄານເອົາຄືນ. ມື້ອື່ນຈັ່ງອອກມາເຮັດໃຫ້ມັນແລ້ວ ຫຍ້າມື້ຄືນເຮົາຍັງເຫຼືອໄຮ່ໜຶ່ງກັບແປງໜຶ່ງ ຍັງເຫຼືອໄຮ່ໜ້ອຍໜຶ່ງ ໄຮ່ໜຶ່ງກັບແປງໜຶ່ງ ຈະທຳໃຫ້ມັນເສັດນີ້. ເກັບອອກຊະກ່ອນ ມັນເປື່ອຍເດ້ ຖ້າເຮົາບໍ່ເອົາອອກ ມັນເປື່ອຍ ໂຫດຫຼາຍ. ແນມເບິ່ງປາເຮົານຳເດ້ ໝາຊິລັກເອົາປາໄປກິນ ເຮົາຕ້ອງມາເຮັດວຽກ ປູກຫອມ ອັນ ບົ່ວຫອມອັນນີ້ ຍັງຫອມປ້ອມ ຂາດຫອມປ້ອມຢູ່ເຮືອນ ບໍ່ໄດ້ຊື້ມາຫວ່ານໃສ່ອັນນີ້. ຫອມບົ່ວໄປ ມັນບໍ່ໄປເອົາ ກໍບໍ່ເອົາ ບໍ່ໄດ້ພາບ ກໍໄດ້ແລ້ວ ວ່າງສະກ່ອນ ໄປ ບໍ່ທັນມີງານອອກ ມີກໍຊື້ ສາວຊຸມນີ້ເອັຟເສື້ອໄໝ ຊື້ເສື້ອໄໝສາມໂຕແລ້ວພີ່ນ້ອງເອີຍ ໃຫ້ນ້ອງດາວເອັຟໃຫ້ໂຕໜຶ່ງ ສັ່ງອອນລາຍ ອັນ ສັ່ງເອົາໃນຮູບມັນນະ ມາກະຕົງຢູ່ ກະງາມ ແຕ່ວ່າເຮົາຊິໄດ້ແກ້ເລັກນ້ອຍ ກະຊິໄດ້ເຂົ້າຮ້ານອີກ ເອົາສັ່ງມາແລ້ວກະໄດ້ ມັນຍັງບໍ່ໄດ້ ເອົາ ມັນໜັກໂພດ ຄືຊັ້ນມັນກະຊິໃຫຍ່ກວ່ານີ້ອີກ. ມັນຫົກຊົມພູ ຊົມພູຢູ່ໂຕ ບໍ່ໄດ້ເອົາຜັກຂາວທອງອອກ ຜັກຂາວທອງອອກບໍ່? ຍັງອອກກະຢ່າງເນາະ ເປັນຈັ່ງໃດ ເປື່ອຍ ເອົາອອກໄປເນັບຢູ່ໝ່ອງໃໝ່ ເປັນຈັ່ງໃດ? ເອີ ປົ່ງຮາກເສີຍເດ້ພີ່ນ້ອງ ນີ້ເດ້ ວ້າວ ເອົາຊຸມນີ້ໄດ້ແລ້ວ ຊິໄປປູກກ່ອນ ເພາະວ່າມັນກໍມັກເປັນຕົ້ນໃຫຍ່ໄດ໋ ເອີ ນີ້ເດ້ ອັນນີ້ຜັກບົວລະພາພີ່ນ້ອງ ນີ້ ເຮົາກະໄວ້ ເຮົາອັນນັ້ນໄວ້ ຊື້ມານະເດ້ ຊື້ມາກິນແລ້ວກໍເອົາມາເໜັບໃສ່ ໂອ້ ໄດ້ເລື່ອງ ໄດ້ເລື່ອງ ໂອ້ ເອົາໄປປູກໝ່ອງນັ້ນເລີຍ ດອກໄມ້ ອຶບ ວ້າວ ປົ່ງຮາກໃຫ້ຈົບເຈື່ອ ເດີ ຫຼາຍໂພດເລີຍ ນີ້ແຫຼະ ມັນປົ່ງຮາກ ຜັກບົວລະພາ ງ່າຍ ປົ່ງຮາກເບິດແລ້ວພີ່ນ້ອງເອີຍ. ອັນ ປະຕູບໍ່ໄດ້ອັດ ຄືແຫ້ງໄວແທ້ບໍ່ນີ້ນະ ຫົດຢູ່ເຊົ້ານີ້. ໂອ້ຍ ແຫ້ງເນາະ ດິນອັນນີ້ນະ. ປູກອັນນີ້ກ່ອນເດີພີ່ນ້ອງເອີຍ. ເຮົາຫວ່ານຜັກສ້ຽນຝຣັ່ງໄດ້ນີ້ນະ ແມ່ນບໍ່ຊື່ມັນນະ? ຜັກສ້ຽນຝຣັ່ງເດີ. ແຕ່ຢາກຫົວເນາະ ຊື້ເບ້ຍດອກໄມ້ມາບັກຫຼວງບັກຫຼາຍ ເອົາບໍ່ອອກ. ເອີ ສ້າງເປັນ ນັ້ນຂາຍບັກແພງ ເປັນຫຍັງບໍ່ໃສ່ຫຼາຍໆ. ມາ ປູກຂອງກິນນີ້ແຫຼະ ໃສ່ພີ່ນ້ອງເອີຍ. ອັນນີ້ຈະເປັນເບ້ຍຜັກສ້ຽນຝຣັ່ງເດີພີ່ນ້ອງ. ດຽວມັນຊິອອກດອກຖ້າຊົມ ອອກດອກ ຄືເຮົາໄປອັນໄທນະ ຄືເຮົາໄປທ່ຽວສວນດອກໄມ້ມື້ນັ້ນແຫຼະ ແລ້ວມັນກໍອອກດອກແບບນັ້ນແຫຼະ. ຫຍັງຊະອັນນີ້? ອ້າຍເທບເພິ່ນບໍ່ຮູ້ເດ້ວ່າເຮົາຍັງຢູ່ເຮືອນ ບໍ່ໄດ້ມານຳເຂົາ. ອັນນີ້ລະພໍ ບໍ່ຕ້ອງເອົາມັນອອກ ພໍແລ້ວ ຂຶ້ນມາໃຫຍ່ລະພໍດີໂລດ. ອັນ ຄືເກົ່າຫັ້ນແຫຼະ ກິນກໍໄດ້. ອັນນັ້ນມັນກໍອອກມາເປັນອັນຄືເກົ່າ. ເຈັບປານໃດ. ເນາະ ກໍຊິຍາກ ຍັງນ້ອຍ ໃຫຍ່ຊະກ່ອນ ຢ້ານມັນຕາຍ. ໄປເອົານ້ຳມາຫົດບາດນີ້ ເອົາຫອມເສີມມາໃສ່. ກະໝົກເນາະ ດອກມັນກະໃຫຍ່ເນາະ ຜັກອັນນີ້ນະ. ອັນນີ້ນະຊິເປັນດອກສີແດງ ອັນນີ້ນະ ອັນໃຫຍ່ໆ ຮຶກໆ ດອກສີຂາວ ຜັກສຽນນະ ນີ້ສີຂາວ ອັນໃຫຍ່ໆ ນີ້ ຂາວອົມຊົມພູ. ໝໍນີ້ນະສີແດງໆ ສີອັນນັ້ນເດ້ ອອກຊົມພູນະ. ມາ ໂອເຄພີ່ນ້ອງ ດຽວສາວມິວກໍຂໍຈົບຄລິບພຽງສ່ຳນີ້ກ່ອນຈ້າ. ຝາກກົດໄລກົດແຊ ກົດຕິດຕາມເປັນກຳລັງແຮງໃຈພີ່ນ້ອງ ຢູ່ເຮືອນຕອນນີ້. ເຈີກັນຄລິບໜ້າພີ່ນ້ອງ ອອກນາອອກໄຮ່ ບາຍບາຍ.